ໄປ ມີແຕ່ໄປປະຢູ່ໂຮງໝໍສຸກສະຫຼານເດີ ຢ່າໄປທາງອື່ນເດີ. ໂດຍ. ເຮົາໄປຕາມຄັນເດ້. ໂດຍ. ໄປເຮົານະໂທແຈ້ງນ້ອງ ນ້ອງກໍຊິໂທແຈ້ງເມືອງ ເມືອງກໍລົງມາຕາມຄັນຫັ້ນແຫຼະ. ດຽວນີ້ໄດ້ ເຮົາໄດ້ອອກມາປະຢູ່ສຸກສາລາບ້ານແລ້ວເດີ ຊັ້ນ ລົງມາເອົາເດີ ຊັ້ນ ແລ້ວ ບໍ່ດຽວຄັນ ນ້ຳມັນເຕີມແຕ່ເທື່ອດຽວ 300,000 ຈັກແລ້ວເລີຍນະ ຂີ່ນະ ລົດນີ້ປຽດແລ້ວ. ບໍ່ຢາກ ໄອ້ນີ້ຕົວເອງໄປໝໍໆ ເຂັນນີ້ຊື້ນີ້ ບໍ່ປະຢັດ. ຕຶກມັນຫຼາຍທ່ຽວເລີຍ 300,000 ນະ 300,000 ມັນໄດ້ເທົ່າໃດ? ດຽວກໍໄດ້ 300,000 ແຕ່ຂ້ອຍຂີ່ໄປກາຍ ມັນເປັນທິບພຸ້ນ. ໝໍນີ້ ຄືນອັນນີ້ນີ້ເນາະ. ຫຍຸ້ງຍາກເນາະ ອັນໃດກໍໄດ້ ຄລິບກໍບໍ່ມ່ວນລະ ເມື່ອຍ ບໍ່ຫຍັງດອກ ມັນ ຜູ້ຖ່າຍກໍບໍ່ລ່ອນຖ່າຍ ຜູ້ເບິ່ງກໍບໍ່ລ່ອນເບິ່ງລະ. ເມື່ອຍຄືເກົ່າຢູ່ເນາະ ທ່ານຜູ້ຊົມ. ແມ່ນເດ້. ເອົ້າ ບໍ່ແມ່ນ ມື້ນີ້ຄລິບຊິໄດ້ຕັດໄປເອີ້ນຫຍັງ ເອົາລົງມື້ລະຄລິບສອງຄລິບໄປຊື່ພໍ ແຕ່ວ່າ ຄວາມຊອບມັນຢູ່ຈິງເນາະ. ເອົ້າ ວັນນີ້ບຸນນຳເພິ່ນຊິປາດໝູສູ່ກິນ ປາດໂຖ ເນື້ອບັກໃຫຍ່ໆ ພຸ້ນເດີ. ໂອ້ ສຸກແທ້ເດ້ນີ້. ແມ່ນແຫຼະ. ເຮັດເຟິງກິນກັນຫໍ. ເອົ້າ ກະຈີນນີ້ ບ້ານເຮົາຊິມີຄົນລາວປູກ. ຢູ່ດອນຕະນັ້ນຫັ້ນ ໝາກໂມຍັງງາມ ແຕ່ວ່າມື້ອື່ນຈະໄປເກັບໄວ້. ໂຕງາມທີ່ມັນຍັງຢູ່ໃນເຄືອ ເອົາມາໄວ້ໂລດ. ມັນ ໝາກໂມລາວກໍມີແຕ່ພໍ່ທອງເລື່ອງຫັ້ນແຫຼະ ພໍ່ທອງເລື່ອງນອນປູກ. ບໍ່ ຫົງສາດຽວນີ້ເຂົາໄດ້ສູດນີ້ເດ້. ຮະ? ເຂົາເອົາສູດຈີນນີ້ໄດ້ປູກນະ ແຕ່ຄົນລາວປູກ. ແຕ່ໜ່ວຍບໍ່ງາມເທົ່າເຂົາ. ແຕ່ວ່າ ດອນໂຕນີ້ຈີນບໍ່ເອົາເລີຍ ດອນໂຕນີ້ນະ. ຕັ້ງແຕ່ນີ້ໄປພຸ້ນເຂົາບໍ່ເອົາເລີຍ. ຜ່ານໄດ້ບໍ່? ຜ່າໂພງນະ. ຕັດດຽວນີ້ ຕັດເຄິ່ງ ບໍ່ໄດ້ຄຸນນະພາບຂອງເຂົາ ເຂົາບໍ່ເອົາເລີຍ. ຄັນຜ່າແນວຍາວມັນຍາວໂພດ. ບໍລິສັດເມຍເກົ່າເດ້ມາເຮັດຫັ້ນນະ ແມ່ນ້ອງເທບ ເບິ່ງມື້ນັ້ນເຫັນວ່າ ປະມອມ ປະມອມ ປະມອມນຳລູກນ້ອງເພິ່ນຫັ້ນ. ໂອ້ ນີ້ ມາເຮັດໝໍ້ກັນແທ້ວ່າ. ໃນແກງຢູ່ ງາມນະ ແຊບ. ອະລ່ອຍ ອະລ່ອຍດີ ອະລ່ອຍ. ເພາະວ່າດອນໂຕນີ້ມັນຢາກດຽວຫຼາຍກວ່າດອນໂຕນີ້. ໂຕໃດ? ນີ້ໆ ບ່ອນເຂົາໄປໄດ້ທາງປານະ. ເຂົາວ່າມີບໍ່? ມື້ອື່ນຊິບອກອ້າຍຄຸນໄປຂຸດກ່ອນ. ໄປເບິ່ງເບິ່ງ ເຂົາວ່າມີເດ້. ຄັນເກີດນີ້ ມາ ຄຸນກໍໄປປ່າ ຕັດເອົາເລີຍ ມັນຈຶ່ງເຮັດແບບ ວ່າໄປຢ້ານຝົນຈະຕົກ. ມື້ນີ້ເຮົາໄປຊອກຫັ້ນ. ອ້າຍເຟືອງ ກິນກັບຈີນ ບໍ່ຈີນ. ມາ ພີ່ນ້ອງ FC ມາກິນໝາກແຕງໂມນຳກັນ. ແຊບຢູ່ ຄັນບໍ່ມີຢາເນາະ. ບໍ່ ສຳຄັນມັນຢູ່ນີ້ ເຮົາລ້າງກ່ອນ. ມີແຕ່ເຈັບທ້ອງຊື່ໆດອກ ຄັນເຮົາບໍ່ລ້າງອອກນະ. ຜູ້ບໍ່ຖືກທາດນະ ຜູ້ຖືກທາດກໍແລ້ວໄປ. ມັນກໍສີດຢາໃສ່ລ້າງ. ອັນນີ້ປາດົນເນາະ. ແລ້ວມັນມາໃໝ່ຫັ້ນນະ ມັນຕ້ອງເປັນນະ. ອັນດຽວນະ ລົດຢາບາດເຮີ້ຍນະ. ໂອ້ ໄປໃສມາໃສກໍຍາກແລ້ວ ບໍ່ມີນ້ຳມັນ. ບໍ່ໄດ້ກິນລົດນະ. ອ້າຍເປສະຕຸກມາ ສອງຕຸກ ໃສ່ອັນຕຸກດື່ມນີ້ນະ. ມາຮອດນີ້ພໍດີ ໄວ້ໃສ່ຕຸກໜຶ່ງນະ ພໍດີໃສ່ເບິ່ງວ່າສອງຕຸກພໍດີໝົດ. ສະແດງວ່າມາແຕ່ໄຊຍະນີ້ໝົດສອງຕຸກ ໄປພໍເຕັມ. ຢູ່ເທິງເຂົາເປີດໄດ້ນ້ຳມັນ ເທິງເຂົາເປີດ. ຂ້ອຍມາມື້ນັ້ນເຫັນເຂົາກໍຊື້. ມື້ໃດ? ມື້ກ່ອນນີ້ນະ ມື້ຂ້ອຍໄປບ້ານນີ້ນະ. ເອີຍ ເຈົ້າໄປບ້ານມື້ໃດ? ເອີຍ ຂ້ອຍເຫັນເຂົາເອົາໄປໃສ່ ໄດ້ຕັ້ງອາທິດກວ່າ ສອງອາທິດ. ຢູ່ນີ້ແທ້ ເຂົາອັດໄດ້ນະ. ປິດເອົາໝົດອັນນີ້ນະ. ເຈົ້າ ມື້ຂ້ອຍມາຄືວ່າເຫັນເຂົາຍັງໃສ່. ແຕ່ຕອນເຈົ້າມານະ ມັນທຸກຢ່າງຍັງປົກກະຕິ ແຕ່ຊິວ່າມາແຕ່ ເຈົ້າໄດ້ເປັນອາທິດກວ່າແລ້ວເຈົ້າມາ. ເຂົາປິດແລ້ວ ບໍ່ໄດ້. ດຽວນີ້ແຮບໍ່ແລ້ວ ໝົດແລ້ວແຫຼະ. ໄຊຍະກໍມີແຕ່ແອັດຊັງຍັງພໍຍັງຢູ່. ສັ່ງຢາອີກແລ້ວ 10 ຫໍ່. ໂອ້ ນ້ອງນົກ ອາບນ້ຳ. ໂດຍ ສົ່ງບ່ອນເກົ່າເນາະ ເຈົ້າເນາະ. ຂອບໃຈຫຼາຍໆເດີ ດຽວຈະສົ່ງບິນຮັບເຄື່ອງໃຫ້ເດີເຈົ້າ. ພໍໄດ້ຂາຍຢູ່ເນາະ ຢາເນາະ. ມັນກໍໄດ້ 20 ປາຍແລ້ວ ມັນ 28 ລະ 28 ລ້ານ 28 ຖົງ ເກືອບ 2 ລ້ານປາຍ. ເອີ ຂາຍຍ່ອຍຕິ? ແມ່ນລະ. ສາຂາບໍ່ຫຼາຍ ເພາະວ່າສາຂາເຮົາສົ່ງບ່ອນລະ 100 200 ເທື່ອກໍອາທິດໜຶ່ງ ສອງອາທິດກໍເຂົາຈຶ່ງໝົດຊີ້ນະ. ດຽວນີ້ອັນຜູ້ຈັດການລະແມ່ນນ້ອງນົກ ນ້ອງລະເປັນຜູ້ບໍລິຫານ ລົມແຂກໄດ້ເນາະ ແນ່ນອນລະກໍມັນແຄປໜ້າຈໍສົ່ງນ້ອງນົກ ນ້ອງນົກເປັນຜູ້ແທັກ. ແຕ່ກີ້ນີ້ ໂອ້ຍ ງົມຜູ້ດຽວ ຮູ້ສຶກງົວຊົນ ດຽວນີ້ເຮັດໄດ້ຜູ້ຊ່ວຍ. ໝໍເຟືອງກໍເບິ່ງອັນສາວລີລຸ່ມພຸ້ນ. ຢ່າລືມເດ້ ຄັນເຈັບທ້ອງປຸບແລ້ວແຈ້ງເດີ ຄັນຂ້ອຍບໍ່ຢູ່ແລ້ວຊິໃຫ້ທາງເມືອງມາຮັບເອົາເລີຍ. ແລ້ວເຂົານັດມື້ໃດ? ນັດສາວລີ ວັນທີ 18 18 ນີ້ຫວາ? ເອີ ເດືອນນີ້ນີ້ນະ. ມື້ນີ້ກໍວັນທີ 14 ຍັງເຫຼືອ 4 ມື້ນະ. ໄປຜູ້ໃດເບິ່ງຊາຍກໍເພິ່ນສັນຍາຕິ ກໍວ່າເຮົາໄປໂຮງໝໍຫຍັງ ເພິ່ນຈະຄ່ອຍສົ່ງໄປເນາະ. ເອົາ ອັນທີ 10 ໂອ້ 18 ກໍຊິໄດ້ໄປພຸ້ນ ໂອ້ ອັນນີ້ເຮົາໄປພຸ້ນ ເຮັດນານີ້. ໂອ້ ຂຶ້ນຫັ້ນແມ່ເຂົາ ຂຶ້ນມາອັນລ້ານ. ອ້າຍເຟືອງບໍ່ມານັ່ງພີ້ ເຊີໃຫ້ FC ເບິ່ງໄດ້ຫວາ. ໂອ້ຍ ກິນໂມໂຊ FC ນະ. ຊົນຊາດ ຖ້າໄປຢູ່ບ້ານກໍຊິວ່າຢູ່ບໍ່ໄດ້ ນີ້ໄປຢູ່ໃນປ່າ ຢູ່ໃນປ່າກໍອົດບໍ່ໄດ້. ມາພີ້ເຂົາສະດີໄດ້ນີ້ອີກ ມາພີ້ເຂົາສະບາຍ ເຕັງໄດ້ໄປເຊັນນັ້ນເຂົ້າແລ້ວ. ບໍ່ ດຽວນີ້ຫັ້ນ ມານັ້ນລະກະຢ່າ ມາລອງ ຂ້ອຍຊິຈັດການທຸກຢ່າງ. ຄັນວ່າບໍ່ໃຫ້ເຟືອງຢູ່ແລ້ວ ສົ່ງຄົນມາແທນຂ້ອຍ. ຂ້ອຍໃຫ້ມາແນະນຳດູແລແທນ ຜູ້ໃດເຮັດໄດ້ ຜູ້ໃດມາແທນ ກໍມາແທນຂ້ອຍກໍຊິຢູ່ນະ. ຂ້ອຍກໍໄປລໍຊ່ວຍເຫຼືອທາງນອກນະ. ເສື້ອຜ້າບຶດບໍ່ຢາກ ມາກໍໄປນອນເຮືອນພໍ່ເຖົ້າແມ່ເຖົ້າ. ເພາະວ່າມັນຈົນຕາແຈ້ແລ້ວ ເຮືອນນອນກໍຢູ່ໄດ້ແລ້ວ. ມັນກໍ ໂອ້ ບໍ່ໄດ້ໃຫ້ໄດ້ວ່າ ຕະກີ້ອ້າຍຢູ່ເຮືອນຢູ່ນາຊະນອກ ອ້າຍມີແຕ່ໂບກ ແລ້ວກໍອ້າຍກໍຂຶ້ນໄປຢູ່ຫ້ອງດຽວ. ແລ້ວກໍຄ່ອຍໆສ້າງໄປສ້າງໄປ ອັນນ້ອງມັນແລ້ວກໍຫຼາຍແລ້ວ 90 ເປີເຊັນແລ້ວ. ຍັງແຕ່ປູກະໂລຊື່ໆນະ ປູກະເບື້ອງ ປູພື້ນແລ້ວກໍໂອເຄຊື່ນະ. ປູກະໂລສາສີ ອ້າຍປູສາດເອົາຊື່ ໄດ້ເຮັດແລ້ວ ເຮັດມາແລ້ວນະ ສາດມັນນີ້ນະ ແບບເຂົາປູຢູ່ລຸ່ມນະ. ປູຢູ່ ຮອດຍາມໄມ້ເງິນແລ້ວກະປູແຕ່ຫ້ອງນອນກ່ອນ. ໄດ້ຫາເງິນເປັນປູນອກ ແຕ່ກໍຄັນແກ່ໄມ່ເຫຼືອຫຼາຍ ນ້ອງກໍຊິເຮັດອັນນັ້ນແຫຼະ. ເຮັດອັນຕາຍເລີຍ ບໍ່ຕ້ອງເລື່ອງ. ໂອ້ ຕາຍ ໄອ້ເຟືອງແທ້ ເວົ້າຄວາມໝົດນະ ຄັນນ້ອງບໍ່ໄດ້ຢູ່ນີ້ນະ ນ້ອງບໍ່ໄດ້ຢູ່ນີ້ ນ້ອງກໍຊິພະຍາຍາມຫາເງິນ ເອົາໄປຢູ່ເຮືອນນຳນ້ອງເລີຍນະ. ເອີ ກໍຕອນບໍ່ມີນະ. ຫາເງິນໄດ້ແລ້ວກໍຊື້ດິນຕຶງຂ້າງໆຫັ້ນກໍຊິຂາຍແລ້ວເດ້. ປຸກເຮືອນນະຫັ້ນ ສາວລີຢາກມາຢູ່ນຳໄອ້ເຟືອງ ເອົາມາຢູ່ເລີຍ. ບໍ່ກ່ຽວ ມັນບໍ່ໄດ້ຢູ່ດິນລັດເດ້ ມັນຢູ່ດິນອັນຂອງໄອ້ເຟືອງແລ້ວເດ້ ແມ່ນບໍ່? ໂອ້ ຄືດິນຫັ້ນເຮົາຄືຈຳນວນຂ້ອຍຫັ້ນໄດ້. ເພາະນັ້ນເດີ ຕາຍກໍຊິຕາຍນຳກັນໄອ້ເຟືອງ ເຈົ້າໃຫ້ໄອ້ເຟືອງຕາຍກ່ອນ ເພາະລາວເກີດກ່ອນເດ້. ອາຍຸບໍ່ສ່ຳກັນເດ້ເນາະ. ໂອ້ ບໍ່ສ່ຳກັນ ລຸກທຶນໂອ້ ເຮົານະ ຕາຍນຳກັນບໍ່ໄດ້ ລຸກທຶນເດ້. ກະດາກັບຫ່າງກັນປາຍປີຊະ. ຂັບລົດກໍເລີ່ມກ່ຽງແລ້ວເດ້ ຖືກແລ້ວມື້ນີ້ນະ ຄ່ອຍໄປນັ້ນລະ ຂັບລົດນະ ເປັນແລ້ວບັດນີ້ນະ. ເຮັດຊ່ວງມີນ້ຳມັນຊ້ຳເນາະ. ບໍ່ ຂະໜາດໃສ່ປາໄວ້ ບາງທີຜະລິດລູກຄ້າເຂົານັ້ນມາ ເຮົາໄດ້ເຄື່ອນໄປກ່ອນ ຈຳເປັນແທ້ໆນະ. ໄປ ມີແຕ່ໄປປະຢູ່ໂຮງໝໍສຸກສະຫຼານເດີ ຢ່າໄປທາງອື່ນເດີ. ໂດຍ. ເຮົາໄປຕາມຄັນເດ້. ໄປຮອດໂທແຈ້ງນ້ອງ ນ້ອງກໍຊິໂທແຈ້ງເມືອງ ເມືອງກໍລົງມາຕາມຄັນຫັ້ນແຫຼະ. ເອີ ດຽວນີ້ໄທເຮົາໄດ້ອອກມາປະຢູ່ສຸກສະຫຼາບ້ານແລ້ວເດີ ຊັ້ນ ລົງມາເອົາເດີ ຊັ້ນ. ແລ້ວ ບໍ່ດຽວຄັນ ນ້ຳມັນເຕີມແຕ່ເທື່ອດຽວ 300,000 ຈັກລອບເລີຍນະ ຂີ່ນະ ລົດນີ້ປຽດລະ. ບໍ່ຢາກ ໄອ້ນີ້ຕົວເອງໄປມໍ່ໆ ກິນນີ້ຊື້ນີ້ບໍ່ປະຢັດ ມັນຕຶກມັນຫຼາຍດຽວເດ້ 300,000 ນີ້ 300,000 ມັນໄດ້ເທົ່າໃດ? ໄດ້ກໍຫຼາຍ 300,000 ແຕ່ຂ້ອຍຂີ່ໄປກາຍເປັນທິບພຸ້ນ. ຄືນອັນນີ້ນີ້ເນາະ. ຫຍຸ້ງຍາກເນາະ ອັນໃດກໍໄດ້ ຄລິບກໍບໍ່ມ່ວນລະ ເມື່ອຍ ບໍ່ຫຍັງດອກ ມັນ ຜູ້ຖ່າຍກໍບໍ່ລ່ອນຖ່າຍ ຜູ້ເບິ່ງກໍບໍ່ລ່ອນເບິ່ງລະ. ຄືເກົ່າຢູ່ເນາະ ທ່ານຜູ້ຊົມ. ແມ່ນເດ້ ເອົ້າ ບໍ່ແມ່ນ ມື້ນີ້ຄລິບຊິໄດ້ຕັດໄດ້ເອີ້ນຫຍັງ ເອົາລົງມື້ລະຄລິບສອງຄລິບໄປຊິພໍ ແຕ່ວ່າ ຮອດເຊົ້າມັນຢູ່ຈຶ່ງເນາະ. ຢູທູບນ້ອງຫັ້ນສະວ່າຕິດແດງເດີນະ ກໍມັນ ໂອ້ຍ ເອົາໄປມາຂີ້ຢ້ານໃຫ້ ພຸ້ນ ຮອດເດືອນ 5 ພຸ້ນນະ ຈຶ່ງຊິໝົດການແຈ້ງ ພວກນັ້ນ ພວກອັນ ດຽວນີ້ບັນຫາພວກອັນເຟສບຸກນີ້ເນາະ ຂະໜາດວ່າຜູ້ໄປທ່ຽວລາວດຸໆນະ ເພຈຕິດແດງ ລາວກໍ ໂອ້ຍ ຫຍຸ້ງຍາກ ບັກອັນນ່າ ພີນີ້ນະ ກໍຕິດແດງຫຼາຍຄົນເດ້. ເຂົາຈັກຍອມ ຍາກລະເລື່ອງອອນລາຍດຽວນີ້ ເຂົາຈັກຍອມລະ. ເຟສບຸກໄດ້ພໍແຄ້ນ ແຕ່ວ່າເຟສບຸກນີ້ຄັນຖ້າຜູ້ຕິດຕາມໄປເລີຍ ແຄ້ນ ຫຼັກວິວໜ້ອຍຊ່ວງນີ້. ເຟສບຸກກໍບໍ່ເປັນຕາໄປ ເພາະມັນຜິດ ມັນຜິດໝົດເລີຍເດ້ ເຮົານັ້ນກໍຊອບງ່າຍ ຄົນເຮົາໄດ້ແສນແລ້ວ. ເຟສບຸກກໍຖ່າຍເຫັນບຸນລອດ ອັນແກ່ເຄື່ອງເຕັ້ນຫັ້ນ ໂອ້ ຕອນນັ້ນ ເອີຍ ວ່າ ອັນນີ້ກໍຟ້ອງມາສອງສາມຄລິບແລ້ວ ອັນຄລິບໃຫ້ເປັນອັນເພງ ແຄ່ໄດ້ລຶບໄດ້ ເພງລຶບເອົາ ອັນນີ້ແທ້ລຶບບໍ່ໄດ້ ແລ້ວກໍລຶບເອົາ ລຶບເອົາ. ຊ່ອງໃຫຍ່ແຮ່ງປຸກເຕາະໂດຍບໍ່ໄດ້ແຫຼະ. ເຫັນສູບຢາ ເຫັນເດັກນ້ອຍຫຼາຍກໍລຽບຮ້ອຍລະດຽວນີ້. ຈັກຊິໄປຮອດມື້ໃດ ຊ່ອງຢູທູບນີ້ກໍໄດ້. ແຕ່ວ່າ ແຕ່ກໍແນ່ນອນບໍ່ໄດ້ນະວ່າຊຸມື້ນີ້. ແນ່ນອນ ບໍ່ແນ່ນອນເລີຍ. ນີ້ແຫຼະ ເຮົາຈັ່ງໃດຍັງສ້າງທຸລະກິດຂຶ້ນມາສຳຮອງໄວ້ ຊັ້ນນີ້ ໂອ້ ພໍຕົງເລື່ອງແຍ່ແນ່ນອນ. ເອົາ ດຽວນີ້ເຂົ້າໝົດລະໂອເນາະ. ຍັງ ຢູ່ ຍັງຈັກເປົາຢູ່? ຍັງປະມານເປົາເຄິ່ງ ເປົາໜຶ່ງວ່າຊັ້ນ. ຍັງເປົາໜຶ່ງນະ ເປົາໜຶ່ງ. ເງິນອັນນ່າ ຊາວລີ. ເບິ່ງແບ່ງດີໆ ປະມານໝົດອາທິດໜຶ່ງ. ແນ່ ຄັນເຂົ້າມານະ ຊ່ວງເຮົາຄືວ່າແນ່ ເຮົາກໍເລີ່ມຕົ້ນຂາຍຢາເດ້ ຕໍ່ໄປຄັນໄດ້ຂາຍດີກໍຊິເລີ່ມເກັບໄດ້ແລ້ວ. ຄືວ່າບໍ່ມີຫຍັງໜັກ ບັນຫາທີໜຶ່ງລະແມ່ນເຂົ້າກິນ. ເດືອນໜຶ່ງເຮົາຕ້ອງໃຫ້ມັນໄດ້ຢູ່ຫົກເປົາເດ້ ເອົາ 300 ກິໂລ. 300 ໂລ. ເດືອນໜຶ່ງ ຕ່ຳສຸດແຫຼະ. ອັນທີສອງມາກໍວ່າເລື່ອງລົດນີ້ເດ້ 3 ລ້ານປາຍນີ້ ຕ້ອງພະຍາຍາມຊ່ວຍກັນ ຄັນບໍ່ຕັ້ງໃຈຊ່ວຍກັນກໍບໍ່ລອດແທ້ໆ. ພໍຈັກອີກຕື່ມ ໃຊ້ຈັກປີ? ໃຊ້ 4 ປີນະ. ວ່າໃນຂາຍຢູກຂາຍຢາໄດ້ ບາງຄັນເປັນເປີດ ເປັນແບຣນໂອເຄ ອັນນັ້ນແລ້ວກໍຈຶ່ງຄ່ອຍປິດຫັ້ນລະ. ປິດແລ້ວກໍງ່າຍແລ້ວເນາະ. ນີ້ມັນໜັກໆ ນີ້ເຂົ້າກິນນະນະ ດຽວນີ້ນະ. ແລ້ວຄັນເຂົາມາເອົານະ ເຈົ້າແບ່ງເທື່ອລະໜ້ອຍເດີ ບໍ່ຕ້ອງແມ່ນເອົາຕາມໃຈລະເດ້ບັດນີ້. ແຕ່ກີ້ເຮົາຫຍັງ ແຕ່ກີ້ເຮົາຄິດເຮັດໃຫ້ເຂົາຢູ່ ໃຫ້ເຂົາລືມທີ່ນີ້ ເຮົາຄິດວ່ານີ້ເປັນໝູ່ບ້ານຂອງເຂົາ. ມາດຽວນີ້ຮອດຈຸດນີ້ ເຮົາເຮັດໄດ້ແລ້ວເດ້. ເຂົາຮູ້ເປັນ ໄປ ໄປໃສເຂົາກໍມາ ໄປໃສເຂົາກໍມາ. ບັດນີ້ເລີ່ມບອກວ່າຊິ ເປເຂົ້າໄປສ່ຳນີ້ພຸ້ນນີ້ ເວລາແລ້ວມັນເມື່ອຍຊິ. ກໍຄືວ່າແຫຼະ ເຂົາເປໄປກິນລະລານະ ມັນກໍງ່າຍແທ້ ເຮົານີ້ ໂອ້ ມັນຜູ້ຊອກນີ້ຕາຍ. ມັນເອກເປປະມານສອງຖ້ວຍ. ສ່ຳນັ້ນແຫຼະ ພໍຫຍັງ ໄປ ຄັນໄດ້ຂອງຢູ່ຂອງກິນແມ່ນບໍ່ ເຂົາຊິມາໃຫ້ເຮົາ? ບໍ່ ຂາຍ ເຂົາກໍບໍ່ນັ້ນ ເຂົາກໍໄປຂາຍທາງອື່ນ ຂາຍແລ້ວເຂົາກໍມາແວ່ເອົາເຂົ້າ. ເປັນອັນນັ້ນນະ. ສົມມຸດເຮົາຊື້ ສົມມຸດຊື້ 200,000 ນະ ໄອ້ແກ້ວ ເຮົາກໍຍັງຊື້ໄດ້ ແລ້ວກໍຄົວເຂົາກິນນະໄດ້. ກິນຈົນໝົດ ກິນຈົນໝົດ ຕົວເອງບໍ່ໄດ້ກິນຊ້ຳ ມັນຊື້ເຂົ້າກິນຊື່ໆ. ແຕ່ບໍ່ເຂົາໄປຂາຍຜູ້ອື່ນຊື່ ແມ່ນ ປານນັ້ນເຂົາກໍຍັງຂາຍໃຫ້ຜູ້ອື່ນນະ. ບໍ່ຄິດວ່າເຂົາໄປເນາະ ເຮົາຍັງຈະຢູ່ສ່ຳນີ້ ຂາຍແດ່ ຈົ່ງໄວ້ກິນແດ່ນີ້ເນາະ. ອັນນີ້ບໍ່ແມ່ນເດ້ ຄັນເຮົາບໍ່ຊື້ຊິ ເຂົາກໍໄປຂາຍຜູ້ອື່ນ. ບັດຕົວເຮົາຊື້ຫັ້ນ ເອົາ ກິນຈົນໝົດ. ບໍ່ຮູ້ຄິດເພື່ອຈະອອມໃນອະນາຄົດນະເນາະ ບໍ່ຄິດເພື່ອເລີຍເນາະ. ເບິ່ງໄຂ່ອັນນ່າ ນ້ອງໄປຊື້ເນາະ ບໍ່ມີເທົ່າຢູ່ອີ່ຫຼີກັບແມ່ອັນນີ້ຢູ່ບໍ່ກິນ ກິນດຳເລີຍສັກໜ້ອຍ ແນ່ ເຂົ້າມາໝົດແລ້ວ ແອແຊະ ຕົ້ມບໍ່ວ່າຕົ້ມດຳ ແກນສອງແກນ ມີ 10 ໄປ 10 20 ໄປ 20 ເນາະ. ກິນແລ້ວກິນເບິດບັດດຽວເລີຍແທ້. ສຳຄັນລະມັນ ແມ່ເຖົ້າແພດຫັ້ນເບິ່ງ ເອົາໃຈໃສ່ດູແລລາວເດ້ ສົງສານລາວຫັ້ນແຫຼະ ລາວມາເພິ່ງເຮົາໄດ້. ເອີ ແມ່ເຖົ້າແພດ ແມ່ເຖົ້ານີ້ແຫຼະ ພວກນີ້ລະເຂົາອັນນັ້ນ. ຕອນຊ່ວຍ ຕອນເຊົ້າ ຕອນແລງ ຄືວ່າເປັນທີ່ເພິ່ງສຸດທ້າຍແລ້ວນະ. ແມ່ນ. ຖ້າບໍ່ໄດ້ມີບ່ອນເພິ່ງແລ້ວເດ້ ອັນນີ້ເຖົ້າແພດ ເຈົ້າກໍຂຶ້ນມານັ່ງຫຼິ້ນເນຍ. ເອົາມານອນ ອ້າຍຂຶ້ນມາທີ່ ມາ ທີ່ມາເຈີນອນຢູ່ນີ້ ແບ່ງໄຂ່ໃຫ້ 10 ໜ່ວຍ. ເອົາ ກິນໜ່ວຍນັ້ນເດ້. ແຕ່ດຽວນີ້ເຮົາ ສົມມຸດຄັນເຮົາອັນກິນເນາະ ຄັນລາວບໍ່ມັກລະ ເອົາໂຕສົດໃຫ້ລາວ ລາວຄົວກິນເອງນະ. ດຽວນີ້ລາວຄົວກິນຜູ້ດຽວກໍ ບໍ່ຄືອີ່ໝີ່ ອີ່ໝີ່ນີ້ ເວລາວັບ ບໍ່ເຮັດເລີຍ. ເອີ ອ້າຍໄປຫຼິ້ນຄຳນ້ອຍແລ້ວບໍ່? ເອີ ໄປແລ້ວເດ້ ຫັ້ນນະ. ເອີ ຊອມຄລິບເນາະ. ເອີ ຊອມອັນໃຫ້ອະນາໄມມັນ ອະນາໄມໝົດແລ້ວຊິຕໍ່ນ້ຳໃຫ້ເພິ່ນ. ເພິ່ນວ່າອັນພໍ່ອີ່ຕໍ່ນ້ຳມາຊະນີ້ ອາບຢູ່ນີ້. ດຽວນີ້ມັນຄົວກິນຜູ້ດຽວແລ້ວ ຄຳນ້ອຍ. ເອົ້າ ເອົາ ບໍ່ມາເທື່ອບໍ່? ມາແລ້ວ. ເອີ ມາແລ້ວນີ້ ມາແລ້ວ. ນີ້ກໍມາ ອ້າຍໄປ ບໍ່ໄດ້ຊື້ເຫຼົ້າຕິ? ບໍ່ ຊື້ໜັງມາກັບມ້ຽງ ຊື້ໜັງມາສີ່ຫ້າຕອນນີ້ ແລ້ວກໍມ້ຽງຖົງໜຶ່ງ. ຂໍເງິນນ້ອງ ເພາະຢາກໄປ ຢາກກິນມ້ຽງ. ໂອ້ ກິນມ້ຽງ ກິນມ້ຽງໄດ້ ບໍ່ຕ້ອງຊື້ເຫຼົ້າເດ້. ເອີ ບໍ່ຊື້. ໂອ້ຍ ມັນຕ້ອງຊື້ ມັນກໍເຊື່ອງແລ້ວ ຕ້ອງເຊື່ອງ ຄັນເອົາໜັງມາ. ຫ້ອງຊົງບໍ່ມີຫຍັງ ຄັນບໍ່ກິນຢູ່ພຸ້ນມາກ່ອນນະ. ບໍ່ ຄັນກິນຢູ່ກ່ອນເມົາມາແລ້ວອ້າຍ ເມົາ. ເອີ ຊັ້ນບໍ່ມີ. ມາ ເອີ ໄອ້ນີ້ມັນຕອນລາວຍ່າງມາດີ. ເອີ ຍ່າງດີລະ ໄອ້ກັນຖ່າຍຄລິບ. ເອີ ເຫັນເດ້ ພໍເອົາເງິນໃຫ້ 20,000 ນີ້ກໍຫຼາຍ ຕ້ອງຊື້. ອັນນີ້ມັນບໍ່ ປະ 20,000 ນີ້ຄັນຊິຊື້ເດີ ຊື້ເຫຼົ້າກໍ 10,000 ເນາະ. ເອີ. ຕື່ມ 10,000 ນັ່ງບໍ່ໄດ້ 10 ນັ່ງບໍ່ໄດ້. ນັ່ງ 10,000 ບໍ່? ຫັ້ນ 10,000 ນັ່ງກໍນັ່ງ 10,000 ບໍ່ໄດ້ມ້ຽງ. ບໍ່ໄດ້ມ້ຽງເດ້ ບໍ່ໄດ້ມ້ຽງ. ບໍ່ມ້ຽງມາ ນີ້ນະ ເວົ້າລະມານີ້ ນະ ເອີ. ບໍ່ໄດ້ເອົາເຫຼົ້າມາຕິ? ບໍ່. ແມ່ບໍ່ເອົາມາແທ້. ແນ່ລູກ ເອົາ ກິນໝາກໝໍ້ ມາ ມາ ມາ. ໂອເຄ ອ່ະ.